ໂອ້ ບໍ່ແລະໄດ້ຊ່ຳນີ້ກໍຄັກແລ້ວພໍ່ໃຫຍ່ເອີຍ ເຮັດຫ້ອງນອນນີ້. ໂອ້ ກໍໄດ້ຄືກັນນະ. ໂອ້ຍ ເຈົ້າຢູ່ໄດ້ກໍໄດ້ ພໍ່ໃຫຍ່ເດ້ເນາະ ພໍ່ໃຫຍ່ ບໍ່ໄດ້ ເວົ້າແລ້ວເອີຍ ມີບຸນຄືພໍ່ໃຫຍ່ເດ້. ຂ້ອຍນັ້ນຈະວ່າ ບໍ່ແມ່ນວ່າ ອັນ ອວດອ້າງຫຍັງດອກອັນນີ້. ເຈົ້າ. ມັນທຸກມາພໍແຮງແຫຼະ. ໂອ້. ຕັ້ງແຕ່ເກີດມາມີແຕ່ຄວາມທຸກຄວາມຈົນມາແລ້ວ ບັດນີ້ລະຊິຫາຄວາມສຸກເທົ່າໃດປີກໍຢ່າມັນ. ໂອ້ ແຕ່ນີ້ໄປນັ້ນນະ. ແມ່ນແລ້ວ. ເອົາແລ້ວ. ບໍ່ແມ່ນມີຢາສະຫຼົບແມ່ນບໍ່ພໍ່ໃຫຍ່? ມີຢາສະຫຼົບ. ອໍ ຄຸມື້ນີ້ແຮງໂຫດຮ້າຍເນາະພໍ່ໃຫຍ່ເນາະ. ໂອ້ຍ. ແຕ່ກີ້ໄດ້ຍິນແຕ່ຢູ່ໄທ ຢູ່ຕ່າງປະເທດ ບັດນີ້ລາວເຮົາກໍມີຫວາ? ມີແລ້ວ. ໂອ້ ທົ່ວທີບເລີຍ ມັນກໍອອກມາແຕ່ພຸ້ນແຫຼະ ຕ່າງປະເທດພຸ້ນແຫຼະ. ຄືກັນກັບອັນຢາອັນເສບຕິດນີ້ແຫຼະ ຈັກຜູ້ໃດລະເຮັດທົ່ວເບິດ. ແຕ່ວ່າເຂົາເຮັດມາຂາຍນັ້ນ ແນວນີ້ແຫຼະຈັ່ງວ່າ ແນວໃດກໍມີ ບໍ່ເປັນຕາເຊື່ອໄດ້. ຂ້ອຍຈັ່ງວ່າຄືນອນຄູ່ມື້ນີ້ ເອົາຫຼານມາຢູ່ນຳ. ຂ້ອຍນອນຢູ່ເຮືອນຕ່ຳຄືນນີ້ ຫຼານນອນຢູ່ເຮືອນສູງ. ພໍ່ໃຫຍ່ຢູ່ໃນນີ້ສອງສາມຄົນເນາະພໍ່ໃຫຍ່ເນາະ. ໂອ້ ສາມຄົນແລ້ວ. ໂອ້ ດຽວນີ້ສາມ ຫຼານມານອນນຳຄູ່. ໂອ້ຍເນາະ ດີແລ້ວພໍ່ໃຫຍ່ເອີຍ. ອັນນັ້ນແຫຼະ ຈັ່ງວ່ານັ້ນ. ເອົ້າ ພໍ່ໃຫຍ່ກ້ຽວມາຄືເກົ່າເນາະພໍ່ໃຫຍ່ເນາະ. ຮະ? ແລ້ວລະດຽວບ່າວແຫຼະຊິໄປຖ່າຍໃຫ້ FC ເບິ່ງ. ໄປ ຍ່າງໄປເລາະໃຫ້ FC ເບິ່ງ. ໄປເບິ່ງ. ໂອ້. ແລ້ວແລ້ວ. ຄັກໆ. ເຂົາກໍ່ກໍແລ້ວເບິດແລ້ວໄດ໋ ດຽວນີ້. ເດັກນ້ອຍເຮັດຄັກຢູ່ດອກ ເຂົາເຮັດ. ແລ້ວມື້ອື່ນນີ້ຊິໂທໃຫ້ໝໍນັ້ນມານີ້. ຂຸດເອົາດິນເຈາະນີ້ແຫຼະ ນາໃຫ້ນີ້ແຫຼະ. ໂອ້ ຂຸດເອົາ ທຸກເຂົ້າໄປນາໃຫ້ມັນພຽງກັນ ມັນຄ້ອຍໄດ໋. ບໍ່ແລະ ໄປເບິ່ງກວ່າຫັ້ນ. ໂອ້. ມັນຄ້ອຍລົງວ່ານັ້ນນະ. ແມ່ນແລ້ວພໍ່ໃຫຍ່. ແຕ່ວ່າມັນພຽງກັນແລ້ວບັດນີ້ ເບິ່ງມັນພຽງແລ້ວບັດນີ້ ຂ້ອຍຊິສັ່ງເອົາຫີນກັບຊາຍນັ້ນລົດໜຶ່ງມານີ້. ແລ້ວອັນເຫຼັກອັນພື້ນມານັ້ນ ຂ້ອຍເຫັນແລ້ວເຂົາເຮັດນະ. ໂອ້. ບໍ່ຍາກ ມີເຫຼັກດອກ ໄມ້ໄຜ່ບ້ານຂ້ອຍມີວັນນີ້ລະ. ໂອ້. ມາຜ່າເປັນແຊ່ຊ່ຳຊ່ອງນີ້ຊ່ອງນີ້ແລ້ວ ສານໂລດ. ຄັນຢາກສານກໍບໍ່ຢາກສານກັບເຫຼັກ ອັນນີ້ເຮົາເຫຼັກອັນເຂົາຂາຍນະມາມັດບັດນີ້. ໂອ້. ມັດເປັນຕາເປັນຕາ ລົມກຳປັ້ນກຳປັ້ນນີ້ນະ. ໂອ້ຍ ເຮັດສຳລັບບໍ່ໃຫ້ມັນລົງໂຕນັ້ນນະ. ເຮົາປູຫວ່າງ 10 ເຊັນ 15 ເຊັນນີ້ກໍຢູ່ແລ້ວ. ບໍ່ພໍ່ໃຫຍ່ ຕະກີ້ວ່າຊິເຮັດທາງເຂົ້າທາງນັ້ນນະ ບໍ່ໄດ້ເນາະພໍ່ໃຫຍ່ເນາະ. ໄດ້ແລ້ວ ເຮັດມາພຸ້ນແລ້ວ. ບໍ່ ພໍ່ໃຫຍ່ວ່າຢາກເຮັດເຂົ້າທາງນັ້ນເລີຍ ມັນເປັນດິນເຂົາເນາະ. ອັນດິນນ້ອງຊາຍກໍມາແລ້ວຂອງເວົ້າ. ມື້ໄປເອົາອັນສັງກະສີນີ້ກັບບລັອກອັນນັ້ນກັບນ້ອງຊາຍໄດ້ໄປເອົາ. ຕະກີ້ວ່າຈະເອົາລົດໄຖບໍ່ ເຂົ້າໄປຫານ້ອງຊາຍ ເອົາລົດເຮົາແລ້ວໄປວ່າຊັ້ນ ລົດວີໂກ້ມັນນະ. ເອົາລົດວີໂກ້ໄປຊື້ເອົາເນາະ. ອັນດິນບລັອກນັ້ນກໍ 50 ແຜ່ນ 50 ກ້ອນນັ້ນ. ເຈົ້າ. ອັນສັງກະສີນີ້ກໍ 24 ແຜ່ນ. ພໍດີປັບໂລດ ບໍ່ໄດ້ເຫຼືອບໍ່ໄດ້ຫຍັງ. ເປະເລີຍເນາະພໍ່ໃຫຍ່ເນາະ. ເອົາສັງກະສີນີ້ຂອງແທກແລ້ວ ໄປແຕ່ພີ້ແລ້ວ. ອໍ. ຂອງທາງຍາວມັນກະແທກ ທາງສັ້ນກະແທກ. ຕະກີ້ວ່າຊິເອົາອັນຊົ່ວດຽວ ໄປຮອດ 12 ຟຸດບໍ່ເຖິງ. ໂອ້. ຈັ່ງໄດ້ເອົາອັນ 7 ຟຸດນີ້ 7 ຟຸດລະສອງແຜ່ນ ບັດນີ້ຕໍ່ນະນະ ຕໍ່. ຈັ່ງພໍດີນະ. ກຳສັງກະສີຫຍັງກໍພໍ່ໃຫຍ່ ສັງກະສີຕົວລ່ອງໃຫຍ່ໆແຂງໆນະ. ອັນນັ້ນ ສັ່ງເຂົາຕັດໃຫ້ເລີຍໄດ້ຕົວນະ. ຕົວນັ້ນເຂົາຕັດໃຫ້ໂລດ ອັນນັ້ນ. ເຮົາບັດບໍ່ຈຳເປັນຊິໄປຊື້ນະ ມັນອີງຕາມແມັດໄດ້ໝໍນັ້ນໄດ໋. ບໍ່ແມ່ນວ່າຊິຄືຕົວນີ້ໄດ໋ ຕົວນີ້ລະເປັນແຜ່ນ. ແຜ່ນໜຶ່ງ 30 ໄດ້ນີ້ໄດ໋. ໂອ້. ແຜ່ນໜຶ່ງ 30 ພັນໄດ້ນີ້. ໂອ້. ອັນ 7 ອັນຟຸດນີ້ນະ. ໂອ້. ເອົ້າ ໂອເຄພໍ່ໃຫຍ່ເອີຍ ດຽວຊິພາ FC ເພິ່ນໄປເບິ່ງກ່ອນ ຮອດຄືບໜ້າຮອດໃສແລ້ວ. ພໍ່ໃຫຍ່ເພິ່ນຊິພາໄປເບິ່ງເດ້ພໍ່ແມ່ພີ່ນ້ອງເອີຍ. ໄປເບິ່ງ ອັບເດດຮອດໃສແລ້ວ. ມັນເຮັດຮອດໃສ ເຮັດຮອດໃສຫັ້ນນາ. ໂອ້ ຢາກໃຫ້ພໍ່ໃຫຍ່ເປັນໜຸ່ມອີກຄັ້ງເດ້ເນາະ ພໍ່ແມ່ພີ່ນ້ອງ. ເອົາຈັກປະມານ 23 ປີນີ້. ມັນ 23 ແກ່ຜົວ 18 ຊິ ມັນ ແຂນເຈົ້າມັນຖືກຂາກ້ອງຂ້ອຍ. ເນາະ ພໍ່ແມ່ພີ່ນ້ອງ. ປາໂຕ ຊິເອົາດິນອັນນີ້ແຫຼະນີ້. ໂອ້. ຂຸດເອົາຄັນນີ້ແຫຼະເນາະ ມັນ ໂອ້ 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 ໂອ້. ໃຫ້ເຂົາຄູນນີ້ ຄູນໃຫ້ມັນ ໂຕນີ້ໃຫ້ມັນພຽງ ບໍ່ຄູນຂ້າງນີ້ ໃຫ້ມັນພຽງກັນຂຶ້ນມາເລີຍ. ຊ່ຳນີ້ກໍຢ່າດອກ. ເຮັດມານີ້ ແລ້ວເປັນທີ່ຮຽບຮ້ອຍ. ຄັກແລ້ວເດ້ເນາະພໍ່ໃຫຍ່ເນາະ ຫັ້ນນະ ພໍ່ແມ່ພີ່ນ້ອງເອີຍ ຜູ້ ວ້າວ ເວົ້າໄປເຊິ່ງໃສ່ລົດນອນກໍຍັງໄດ້. ນອນໄດ້ແລ້ວ. ເອົ້າ ອັນນ້ອງໃພ້ ນ້ອງໃພ້ຢູ່ໃນອັນໂຮງໝໍນີ້ ເຮັດມັນກວ້າງແດ່ເດີລຸງເດີ. ອັນຄັນໝູ່ຂ້ອຍອັນຊິອອກໄປນາກໍຊິເອົາໄປປະແມ່ນຳເຈົ້າຫັ້ນແຫຼະ ລົດໝູ່ຂ້ອຍກໍດີ ເພິ່ນວ່າ. ໂອ້ ແນວນັ້ນ ນ້ອງໃພ້ ນ້ອງຊາຍກໍມີເດ້ລົດ ແລ້ວມັນກໍເບິດແຫຼະສອງຄັນ. ຄົນກົ້ນເຂົ້າມາພີ້ແຫຼະ ກໍປິ່ນໜາວໄປພຸ້ນ ຕົວນັ້ນກໍເອົາເຂົ້າມາກໍວິດແຫຼະ. ໃສ່ສອງຄັນແລ້ວບໍ່ພໍ່ໃຫຍ່? ໂຕ ສອງຄັນ ພໍ່ແມ່ພີ່ນ້ອງເອີຍ. ຮະ? ຄົນນອນກໍຍັງໄດ້ນີ້ເນາະ. ເອົ້າ ຢາກນອນກໍໄດ້ເດ້ ເປັນຫຍັງເນາະ? ຍາມເຂົ້າເນາະພໍ່ໃຫຍ່ ເຂົ້າປານໃດ? ບໍ່ພໍ່ໃຫຍ່ ຍາມເຂົ້າຫັ້ນນະ. ເວລາເຮົາກ່ຽວເຂົ້າແລ້ວເອົາມາປະນີ້. ໂອ້ ອັນເດ້ ຫ້ອງນັ້ນເດ້ ຂ້ອຍແມ່ນເຂົ້າ. ໂອ້ ເພິ່ນເຮັດເນາະ ອັນນີ້ນະ. ອໍ ຕົກຄັກນີ້ ສີມືເພິ່ນເຮັດນີ້. ຊິເອົາມ້ຽນ ເອົາລົດມາມ້ຽນອັນນີ້ຊື່ໆ ອັນນີ້ນະ ບໍ່ແມ່ນວ່າຊິ ໂດຍ ໂດຍ ມ້ຽນນັ້ນມ້ຽນນີ້ໄດ໋ ອັນນີ້ໄດ໋. ເຮັດສະເພາະຊິໃສ່ເອົາມ້ຽນລົດຢູ່ນີ້. ໂອ້ ມາດຕະຖານເນາະພໍ່ໃຫຍ່ເນາະ. ໂອ້ ຄ້າງຄືບັກໃຫຍ່ ບັກໃຫຍ່ ພີ່ນ້ອງເອີຍ. ໂອ້ ມີແຕ່ຖ້າ ລໍຖ້ານັ້ນ ລົດ ເດືອນໜ້າບໍ່ມານະ. ລົດເຈົ້ານະເດືອນໜ້າບໍ່ບັດນີ້ນະ? ເອີ ເດືອນອອກມານີ້ແຫຼະ. ເດືອນອອກມາ ຕະກີ້ວ່າເດືອນນີ້ບໍ່? ຕະກີ້ວ່າ ວັນທີ 30 ບັດນີ້ແມ່ນບໍ່? ວັນທີ 2 ແລ້ວໄດ໋ມື້ນີ້. ທີ 2 ແລ້ວບໍ່? ແມ່ນ ແນ່ ເປັນເດືອນໃໝ່ແລ້ວບໍ່? ເດືອນອອກໃໝ່ນີ້ກໍມາແລ້ວ ບອກແລ້ວ ແລ້ວມານີ້ ນັ້ນເນາະ. ໂອ້ ອໍ ມື້ອື່ນນີ້ລະຊິໃຫ້ໝໍອັນນັ້ນມານີ້ແຫຼະ ໃຫ້ມັນເອົາລໍ້ນີ້ແຫຼະມາຊຸກ. ໂອ້ ເນາະ ໄມ້ຕອກມື້ນີ້ອອກວາງເບິດເລີຍ ມັນພຽງແຕ່ບັດນີ້ຊິສັ່ງເອົາດິນ. ອັນເອົາດິນຊາຍກັບຫີນນະມາປະສົມກັນແລ້ວ ໃຫ້ເຂົາເປີໃຫ້ບາດນີ້. ໂອ້ ເພື່ອພື້ນອັນນີ້. ໂອ້ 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 ເຢັນໄດ໋ ບໍ່ແຫຼະ. ແມ່ນແລ້ວ ເຢັນໄດ໋. ຍັງເຢັນກວ່າເຮົາຢູ່ໃນຮົ່ມຫັ້ນອີກ. ຫັ້ນ ມາຢູ່ນີ້ນະ ມັນເພາະວ່າໂຮງພະຍາບານນີ້. ໂອ້ຍ ຍາມໜາວນີ້ມາລີ້ຄັກແລ້ວພໍ່ໃຫຍ່ເອີຍ. ເອີ ບໍ່ເວົ້າແລ້ວ ຍາມໜາວຍາມລົມນີ້ ເຂົ້າມານີ້ກໍອຸ່ນປານຫຍັງແຫຼະ. ເຮົາບໍ່ຢູ່ດອກນີ້ ພຸ້ນແລ້ວຢູ່ໃນ ໂອ້ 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 ໃນພຸ້ນມັນກໍມີອັນບ່ອນຢູ່ຢູ່ ບໍ່ແມ່ນວ່າມັນ ຢູ່ພີ້ກໍປະລົດເນາະພໍ່ໃຫຍ່ເນາະ. ເອີ ບໍ່ແມ່ນລົດດອກອັນນີ້ນະ. ເຫັນບໍ່ກັບອັນປ້າບຸນໂຮມຂອງເຈົ້ານັ້ນ ມື້ນັ້ນຝົນຕົກປີໃໝ່ເດ້ ລົງມານີ້ ເພິ່ນຍ່າງກ່ອນ ຂ້ອຍຍ່າງນຳຫຼັງ. ເພິ່ນວ່າຂ້ອຍນະປົບປະເພິ່ນ ໂອ້ຍ ເວົ້າໄປກໍໄດ້ນັ້ນກໍດີ ຂ້ອຍໂລດເຍືອງທາງໃຫ້ເມຍ ຍ່າງກ່ອນວ່ຳໆໄປ ໄປວ່າຂ້ອຍປົບປະ ວັນນັ້ນກໍເວົ້າ. ໂອ້ ຕາຍແລ້ວ ຂ້ອຍວ່າເມຍນີ້ເອົາແຕ່ຊິເວົ້າເນາະ. ນັ້ນເນາະພໍ່ໃຫຍ່ເນາະ. ທາງນີ້ນະເບິດ 100 ໜຶ່ງນີ້. ໂອ້ ເບິດ 100 ກ້ອນດິນອັນນີ້ນະ. ເຈົ້າ ທາງນີ້ນະເບິດ 100 ປາຍ ໂຕນີ້ນະ. ມັນຍາວກວ່າໂຕນີ້ເດ້. ຄັກໆໆ ພໍ່ໃຫຍ່ເອີຍ. ແລ້ວ ແລ້ວ ມັນມີແຮງແລ້ວບໍ່ແລ້ວເອີຍ. ດີໃຈນຳພໍ່ໃຫຍ່ກ້ອນນຳພໍ່ໃຫຍ່ເອີຍ. ຊົມເຊີຍແລ້ວ ເກັ່ງອີ່ຫຼີນີ້. ເອີ ຄັນໄດມາປະນີ້ພໍ່ໃຫຍ່ເນາະ. ຮະ? ຄັນໄດນີ້ລົງມາປະນີ້ເນາະ. ເອີ ຄັນໄດອັນຂຶ້ນຫຼັກໄຟນີ້ດອກ ອັນນີ້ນະ ຂ້ອຍເຮັດມ້ຽນ ມັນບໍ່ໃຫ້ມັນຍາກນະ. ແປວ່າໄຟຕົກຢູ່ໃສຢູ່ໃສລະ ເຮົາມີວຽກລະເຮົາໄປໂລດອັນນີ້. ໂດຍ ເຮັດມ້ຽນນີ້ບໍ່ແມ່ນ ຄັກອີ່ຫຼີເນາະຜູ້ ຊິດອກ. ໂອ້ ບໍ່ແລະໄດ້ຊ່ຳນີ້ກໍຄັກແລ້ວພໍ່ໃຫຍ່ເອີຍ ເຮັດຫ້ອງນອນນີ້. ໂອ້ ກໍໄດ້ຄືກັນນະ. ໂອ້ຍ ເຈົ້າຢາກໄດ້ກໍໄດ້ ພໍ່ໃຫຍ່ເດ້ເນາະ ພໍ່ໃຫຍ່ ບໍ່ໄດ້ ເວົ້າແລ້ວເອີຍ ມີບຸນຄືພໍ່ໃຫຍ່ເດ້. ເອີ ຂ້ອຍນັ້ນຈະວ່າບໍ່ແມ່ນວ່າອັນອວດອ້າງຫຍັງດອກອັນນີ້. ເຈົ້າ ມັນທຸກມາພໍແຮງແຫຼະ. ໂອ້ ຕັ້ງແຕ່ເກີດມາມີແຕ່ຄວາມທຸກຄວາມຈົນມາແລ້ວ ບັດນີ້ລະຊິຫາຄວາມສຸກເທົ່າໃດປີກໍຢ່າມັນ. ໂອ້ ແຕ່ນີ້ໄປນະນາ. ແມ່ນແລ້ວ ມັນມີຄວາມສຸກແລ້ວ ເຮົາຢາກໄປໃສໄປ ຢາກກິນຫຍັງລະກິນ. ແມ່ນ ລົດອອກໄປໂລດ. ແມ່ນຄວາມພໍ່ໃຫຍ່ແລ້ວ ໄປເຮີ້ຍໄປ. ເອີ ເຮົາໄປເຊໂນນະ. ເອີ ລົງສະຫວັນນະ ບຸນຊ່ວງເຮືອເດີມື້ນີ້ ໄປ. ເອີ ຂອງຄົນເຮົາລົງ ນະ ຄ່ຳແລ້ວມາ. ບໍ່ຊວນບໍ່ ບໍ່ແລະພໍ່ໃຫຍ່ ຂັບລົດໃຫ້ກໍໄດ້ພໍ່ໃຫຍ່. ເອີ ເອີ ນັ້ນແຫຼະ ຈັ່ງວ່ານະ. ໂອ້ຍ ຈະໂທແລ້ວ ຈັ່ງວ່າ ຂ້ອຍກໍມີອັນຜູ້ນັ້ນຢູ່ຕິດຕາມຂ້ອຍ ມີຄົນຂັບລົດໃຫ້ ຢ້ານຫຍັງພໍ່ໃຫຍ່ ແລ້ວໄປນຳ. ໂດຍ ໄດ້ກໍດີ ໄປກໍມື້ນັ້ນດອກ. ນ້ອງຊາຍນີ້ກໍລຽບຮ້ອຍເປັນ. ຮະ ມີແຕ່ຄົນເປັນເນາະພໍ່ໃຫຍ່ເນາະ. ບໍ່ຍາກພໍ່ໃຫຍ່ເອີຍ ລົດມັນແຮງໄດ້ 3-4 ປີແລ້ວຫວາ ມັນໄດ້ຜ່ານມາ. ໂອ້ ນ້ອງຊາຍ ເຈົ້າ ເຈົ້າ ແມ່ນນັ້ນເດ້ ແມ່ນນັ້ນດອກ. ບໍ່ຍາກດອກ ໄປໃສກໍ ຄັນວ່າຊິລົງໄປອັນຫານ້ອງຜູ້ຢູ່ສາລະວັນນັ້ນກໍ ເອົາລົດນ້ອງຊາຍນີ້ເອົາກໍໄດ້ ລົດຫຼານກໍໄດ້. ໂອ້ ໄປນະ ເຈົ້າຂອງໂຕເອງບໍ່ທັນອອກມານີ້ ມີແຕ່ໃສ່ນ້ຳມັນແລ້ວກໍໄປເລີຍນະພໍ່ໃຫຍ່ເນາະ. ໂອ້ຍ ສະບາຍ ມັນ ທີນີ້ຫາສາລະວັນບໍ່ພໍລະ. ໂອ້ ລົດນີ້ບໍ່ຢາກກິນປານໃດໃດ ບໍ່ເກີນ 5-6 ແສນ. ໂອ້ ໄປກັບບໍ່ພໍ່ໃຫຍ່? ເອີ ໄປກັບນະ. ໂອ້ ປະຢັດອີ່ຫຼີຊະເນາະ ປະຢັດອີ່ຫຼີໃດ. ໂດຍ ໂດຍ ແມ່ນນັ້ນໃດ. ຢາກກິນໝາກມ່ວງໝາກຫຍັງ ຫາເອົາເດີ ບໍ່ແຫຼະເດີ. ໝາກມ່ວງບໍ່ພໍ່ໃຫຍ່? ມື້ໃດຊິມາເອົາໝາກງິ້ວນີ້ ຊິມາເອົາເດີ ຈັກໜ້ອຍ. ອໍ ໝາກມ່ວງພຸ້ນເນາະ ຫຼາຍເດ້ ຫຼາຍອີ່ຫຼີໃດ໋ ມ່ວງນີ້. ມີຄົນຊິມາເອົາຢູ່ບໍ່ ສາວນົກ ໝາກງິ້ວເພິ່ນນີ້ 200,000 ພໍ່ແມ່ພີ່ນ້ອງເອີຍ. ມາເອົາໄດ໋ ມາເອົາໄດ໋. ນີ້ບອກພໍ່ໃຫຍ່ເພິ່ນພາເລາະແລ້ວເດ້. ບໍ່ແມ່ນມັນໜ້ອຍເດ້ ໝາກງິ້ວນີ້ ເຈົ້າເບິ່ງເອົາດູນີ້. ແມ່ນແລ້ວພໍ່ໃຫຍ່ ພໍ່ແມ່ພີ່ນ້ອງ. ໄມ້ອັນທີ່ຍາວໆ ຂໍເກາະ ໂອ້ຍ ໃສ່ກ່ຽວເນາະພໍ່ໃຫຍ່ເນາະ ດຶງລົງ ດຶງລົງເນາະ. ບໍ່ ເອົາໄມ້ຂໍເນາະ ກ່ຽວມັນຂາດ. ໄມ້ຂໍ. ເຈົ້າ ເຈົ້າ. ຫ້າງເຟືອງເພິ່ນ ງົວເພິ່ນຫຼາຍເບິດແລ້ວ ພໍ່ແມ່ພີ່ນ້ອງເອີຍ. ຜູ້ ໂອ້ຍ ເບິດແລ້ວເຟືອງ. ງົວນັ້ນກໍໄລ່ອອກວ່າງ. ຢາກໄດ້ຂຶ້ນຊັ້ນເອົາ ອັນນີ້ເດ້ ຢູ່ໃນອັນນັ້ນກໍມີຢູ່ໃນໝາກມ່ວງນະ. ເຈົ້າໄດ້ເອົາຖົງຢາງເຂົ້າໄປແຊ່ເອົາໃນນີ້. ຂ້ອຍເກັບເອົາແຕ່ເຊົ້າ. ເຈົ້າ ເອົາໂລດບໍ່ແລະ. ມັນດິບບໍ່ພໍ່ໃຫຍ່ ຫຼືມັນສຸກ? ມັນສຸກຫັ້ນແຫຼ້ວ ມັນຫຼົ່ນແຕ່ເຊົ້າ. ໂອ້ ເຈົ້າ ເຈົ້າ ດຽວບໍ່ແລະ ນີ້ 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 ມາ ມາ ຫັ້ນ ຂ້ອຍໃສ່ລໍ້ນີ້ແມ່ນຂ້ອຍລືມ. ນັ້ນ ພໍ່ໃຫຍ່ເພິ່ນຈະເອົາໝາກມ່ວງໃຫ້ແລ້ວ ພໍ່ແມ່ພີ່ນ້ອງເອີຍ. ເອົາໝາກມ່ວງມາກິນ. ໂອ້ ເຈົ້າວ່າໃຈດີເນາະ ເພິ່ນເນາະ. ໂອ້ຍ ເອົາມາກິນ. ໃຈດີ ມີຄຸນນະທຳເດ້ ພໍ່ແມ່ພີ່ນ້ອງເອີຍ ນີ້ເດ້. ໂອ້ຍ ໝາກມ່ວງອັນນີ້ ພີ້ ພີ້ ນີ້ ສາວນົກນີ້ ນີ້ ນີ້ ໄຂ່ບໍ່? ນີ້ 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 ໂອ້ ສາວນົກນີ້ ໝາກມ່ວງ ນີ້ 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 ເກັບມາເຊົ້ານີ້ ຂອງຝົນຕົກເດ້ນີ້. ໂອ້ ເອົາເມືອແລ້ວກໍໃຫ້ເດັກນ້ອຍນີ້ກໍ ໂອ້ຍ ຫາຖົງມາໃສ່ເອົາໄປ. ມີບໍ່ຖົງຢາງ? ມີຢູ່ ຖົງຢາງຢູ່ພຸ້ນ ຢູ່ອັນນັ້ນພຸ້ນ ມີຢູ່ດອກ. ເອົາມາໃສ່ ມາໃຫ້ເດັກນ້ອຍກິນນີ້. ໂອ້ ມັນອັນນັ້ນເລີຍໄດ໋ ມັນຫຼົ່ນໄດ໋ນີ້ ບໍ່ແມ່ນມັນອັນນັ້ນໄດ໋ນີ້ ມ່ວງນີ້. ເອົາມາໃສ່ເອົາ. ຈັກໜ້ອຍຊິຫາຖົງຢາງມາໃສ່ເອົາ ພໍ່ໃຫຍ່ເອີຍ. ຫາຖົງຢາງມາໃສ່ເດີ ບໍ່ແລະເດີ. ເຈົ້າ ເຈົ້າ. ມາໃຫ້ເດັກນ້ອຍກິນ. ໂອ້ ອຸບໍ່ພໍ່ໃຫຍ່ ອຸຫຼືໄຫພໍ່ໃຫຍ່ນັ້ນນະ? ໂອ້ຍ ອຸຕັ້ງແຕ່ຄະອັນນັ້ນຂອງໂບລານເນາະ ອັນນີ້ນະ. ໂອ້ ໃສ່ນ້ຳນີ້ເຢັນແທ້ໃດ໋. ອັນນີ້ນັ້ນ ກິນນັ້ນ ໂອ້ຍ ຍາມຮ້ອນວ່ານີ້ນັ້ນ ເຮົາມີອຸອັນນີ້ນັ້ນ ມັນດີພໍແຮງແລ້ວຢູ່ໃນເຮືອນ. ຊິເປັນອັນນັ້ນບໍ່ ໝາກນ້ຳເຕົ້າ ໝາກນ້ຳເຕົ້າຢູ່ເມືອງນອງບໍ່ພໍ່ໃຫຍ່? ແບບນັ້ນແຫຼະ ເຂົາເອີ້ນນັ້ນນະ ແບບມັນ ເຮົາໄປເມືອງນອງຫັ້ນແຫຼະ. ຊັ້ນດອກ. ໂອ້ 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 ບໍ່ນັ້ນດອກ. ຂອບໃຈພໍ່ໃຫຍ່ຫຼາຍໆເດີ ພໍ່ໃຫຍ່ເດີ ໝາກມ່ວງເດີ. ຂອບໃຈລ່ວງໜ້າເດີ ພໍ່ໃຫຍ່ພີ່ນ້ອງເອີຍ. ເຫັນບໍ່? ນີ້ ເຫັນບໍ່? ໃສ່ໂລດນີ້ ຝາກຂອງຕ້ອນພໍ່ໃຫຍ່ມາຫາເພິ່ນ ເພິ່ນເອົາໝາກມ່ວງໃຫ້ເດ້ນີ້. ເອົາມາກິນ ປະມ້ຽນກໍ ໂອ້ຍ ປະນີ້ບໍ່ແພງງົວເດ້ພໍ່ໃຫຍ່ເນາະ. ງົວ ຂ້ອຍລຸກມາເກັບເອົາແຕ່ເຊົ້າໆພຸ້ນໄດ໋ນີ້ໄດ໋. ໂອ້ ເຫັນໝາກມ່ວງພໍ່ໃຫຍ່ພີ່ນ້ອງເອີຍ. ບໍ່ໄດ້ອຶດບໍ່ໄດ້ຢາກພໍ່ແມ່ພີ່ນ້ອງເອີຍ ໝາກມ່ວງພໍ່ໃຫຍ່. ເຜີໆຂາຍພຸ້ນນະພໍ່ໃຫຍ່ເນາະ. ແຕ່ກີ້ນັ້ນ ທຸກຄົນວ່າຢາກເຮັດອັນນັ້ນນະ ເຮັດໝາກມ່ວງອັນກວນນັ້ນນະ. ຂ້ອຍວ່າມາເຮັດເອົານະ ເຮັດໃນກວ່າ ຂ້ອຍວ່າ ເອົາໄປແລ້ວ ນີ້. ໂອ້ ຜູ້ ໄປໃສ່ໂລດ ພໍ່ໃຫຍ່. ຂອບໃຈຫຼາຍໆເດີພໍ່ໃຫຍ່ເດີ ຂອບໃຈຫຼາຍໆ. ມັນບໍ່ທັນສຸກ ເອົາມາບົ່ມກໍສຸກແລ້ວນີ້. ເອົ້າ ໝາກມ່ວງຫຍັງນະ? ໝາກມ່ວງນັ້ນເດ້. ຍັງບໍ່ໄດ້ເບິດຊັ້ນເດ້ນີ້ ໃຫ້ໃຊ້ສະໜຸກ ເອົາໃຊ້ມາໃຊ້ ໃຊ້ມັນເບິດນີ້. ພໍແລ້ວ ພໍແລ້ວ ພໍແລ້ວພໍ່ໃຫຍ່ ຂອບໃຈຫຼາຍໆ. ພໍແລ້ວ ກິນນີ້ໝົດ. ຈ້າ ຊັ້ນ. ໄປ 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 ຂອງກິນ ຢູ່ຜູ້ດຽວ. ເອົາແລ້ວ ເຫຼືອເນາະພໍ່ໃຫຍ່ເນາະ. ເນາະ ເຫຼືອໝາກມ່ວງນີ້ ກິນເບິດຫຼືບໍ່ພໍ່ໃຫຍ່ເນາະ? ເຫຼືອແລ້ວ. ຮະ ເອົາໄມ້ລັອກກ່ອນເນາະ. ໄມ້ລັອກ. ເນາະ. ໂອ້ ງາມແລ້ວພໍ່ແມ່ພີ່ນ້ອງເອີຍ ພໍ່ໃຫຍ່ເພິ່ນໄດ້ມ້ຽນລົດມ້ຽນລາງ ພໍ່ແມ່ພີ່ນ້ອງເອີຍ. ກໍບໍ່ເຮັດ ຊິເອົາລົດຕາກແດດມັນບໍ່ໄດ້ເດ້ເນາະພໍ່ໃຫຍ່ເນາະ. ໂຍ ລົດເພິ່ນລົດງາມບາດນີ້ ຕາກແດດຕາກນາຍກໍບໍ່ໄດ້ແລ້ວ. ຊິໄດ້ບັກຫວດເນາະ ບໍ່ແລເນາະ. ແມ່ນແລ້ວ ບັກຫວດ ກິນບໍ່ເບິດ ຊ້ຳຕາຍໄປເລີຍນະນີ້. ພໍ່ແມ່ພີ່ນ້ອງເອີຍ ມັນຫ່ຽວເອງເນາະພໍ່ໃຫຍ່ເນາະ. ມັນຫ່ຽວແລ້ວ ກິນບໍ່ທັນມັນນີ້. ໂອ້ ມັນເບິດໂຍດ ມັນອີກນີ້ ມັນຊິກິນບໍ່ທັນນີ້. ໝາກມ່ວງຫຍັງພໍ່ໃຫຍ່ນີ້ ຄືແປກໆ ພໍ່ໃຫຍ່? ອັນນີ້ໝາກມ່ວງ ອັນນັ້ນໝາກມ່ວງມັນ. ເອົາ ລົດໜຶ່ງກໍໝາກມ່ວງສໍ ບໍ່ແມ່ນເນາະພໍ່ໃຫຍ່ເນາະ. ແຊບແທ້ໄດ໋ ໝາກມ່ວງອັນນີ້ໄດ໋. ຫອມຫວານແທ້ໆໄດ໋. ໂອ້ ຂ້ອຍອາໄສລູກຫັ້ນແຫຼະ ບໍ່ແລ້ວ ພໍ່ແມ່ພີ່ນ້ອງ. ໄປກະຕ່າໂລດເຈົ້າໂລດ. ເຈົ້າ ເຈົ້າ ພໍ່ໃຫຍ່. ອາໄສລູກແບບໃດພໍ່ໃຫຍ່ນະ? ເອົາມາເຮັດເອົາໝາກມ່ວງນີ້ແຫຼະ ລູກຢູ່ພຸ້ນແຫຼະ. ຟັງເບິ່ງເມຍມັນໄດ້ລູກບ່ອນນັ້ນ ເຈົ້າໄປນຳຂ້ອຍຫັ້ນເດ້. ໂອ້ ບ້ານນັ້ນ ບ້ານຫົວເມືອງ. ດົງເມືອງນັ້ນ. ໝໍນັ້ນລະ ມື້ນີ້ກໍໂທມາຮັບ ໂທຮັບພັດບໍ່ເຫັນແທ້ເພິ່ນໂທມາແລ້ວ ໂທກັບພັດມັນບໍ່ມີສັນຍານແລ້ວ. ເພິ່ນບໍ່ໄດ້ມາຂໍ ໂທມາຂໍເລກບໍ່ພໍ່ໃຫຍ່? ບໍ່ ບໍ່. ຢ່າງນີ້ແຫຼະ ອັນຜູ້ເວົ້າວານນີ້ວ່າ ອັນບໍ່ໄດ້ເຮັດເລກບໍ່ວ່າຊັ້ນ. ບໍ່ໄດ້ເຮັດນະ ມັນບໍ່ມີແນວເຮັດ. ຄັນມີແນວເຮັດຂ້ອຍກໍເຮັດ. ບໍ່ໄດ້ມັກເລກປານໃດເນາະ ຂ້ອຍເຮັດ ນັ້ນ ຂ້ອຍເຮັດນັ້ນ ຢາກພໍແລ້ວໄດ໋ແຕ່ລະເທື່ອນັ້ນ ເຮັດບໍ່ໄດ້ກໍເປຍ ເປຍໂລດໄດ໋. ພໍ່ໃຫຍ່ ຫຼານໄດ້ຍິນແບບຊ່ວງຫຼັງໆ ປີກ່ອນນະ ເຂົາວ່າ ບ້ານນາເຊືອກບໍ່ ອາຈານເພິ່ນເລີຍໄປປຸກຜີນະ ປຸກຜີຂໍເລກນະ ປຸກມາແລ້ວເອົາລົງບໍ່ໄດ້ບາດນີ້. ເອົາແລ້ວ ມັນເຮັດຄົນໃນກາງບ້ານຕຶກໆຢູ່ ຫາກໄດ້ຍິນເຂົາເວົ້າໄດ້ແຫຼະ. ໂອ້ ຢູ່ບ້ານນາເຊືອກ ອັນປຸກຜີແມ່ແຮງນີ້ ກວ່າຮອດຜີປອບ.